ທຸກຄົນຈື່ບໍ່ວ່າບ່າວສຸກມາຫາຜູ້ໃດນີ້? ນີ້ເດ ບ່າວສຸກພາມາຫາສາວຕຸກຕາເດີມື້ນີ້ ພາມາຫາສາວຕຸກຕາ. ໂອ້ ສາວຕຸກຕາແຮ່ງເປັນຕາແພງເນາະມື້ນີ້ເນາະ. ໂອ້ຍ ສະບາຍດີທຸກຄົນເອີຍ. ມື້ນີ້ ອັນນັ້ນ ເອີຍ ບ່າວສຸກມາຫຼິ້ນນຳຜູ້ສາວເດີທຸກຄົນມື້ນີ້. ໃຫ້ທຸກຄົນປະລຸ້ນເບິ່ງນະວ່າບ່າວສຸກຊິໄປຫາຜູ້ສາວຄົນໃດທຸກຄົນ. ເອີຍ ເມຍບໍ່ຢູ່ມື້ນີ້ຫັ້ນ. ເມຍໜີປະໄປຫາຜູ້ສາວເດີ. ເມຍບໍ່ຢູ່ແລ້ວຊິໄປຫາຜູ້ສາວ. ລຸ້ນເບິ່ງເດີທຸກຄົນວ່າບ່າວສຸກຊິໄປຫາຜູ້ໃດທຸກຄົນເອີຍ. ຊິພາບ່າວສຸກໄປຫາຜູ້ສາວມື້ນີ້. ສາວໃໝ່ແລ້ວ ອັນ ເມຍປະ ແຕ່ງຕົວຫຼໍ່ມື້ນີ້. ສ່ຳນີ້ແຫຼະ ເຮົາບໍ່ໄດ້ແຕ່ງຕົວຫຼໍ່ດອກ. ສົ່ງຂາວເສື້ອດຳເນາະ. ແຕ່ງມື້ນີ້. ອັນນີ້ບ້ານ ກໍມາຮອດບ້ານເພິ່ນແລ້ວເນາະ. ຈະບອກກັນນະເອີຍ ເພິ່ນນັ້ນ. ແຕ່ບໍ່ທັນລະຮູ້ເຮືອນເພິ່ນ ຍັງຊິໂທຖາມເພິ່ນຢູ່. ໄປລຸ້ນເບິ່ງນຳກັນເດີທຸກຄົນເດີ ວ່າບ່າວສຸກຊິພາໄປຫາໃຜມື້ນີ້. ບໍ່ໄດ້ສົນນຳເຮົາ ເມຍບໍ່ມາເອີຍ. ໄປຫາຜູ້ສາວໃໝ່ເລີຍເນາະ. ໂອ້ ບ້ານເພິ່ນພັດທະນາອີ່ຫຼີນາງເອີຍ. ທາຄອນກຣີດເດີນາງເອີຍ. ບ້ານກໍຄືຊິໃຫຍ່ເນາະ ບ້ານນີ້ເນາະ. ຕິດໄຟອັນໂຊລາເຊວຢ່າງຄັກໃນຫົນທາງ. ອັນນີ້ນະ ບັນຍາກາດ. ຈະຮູ້ແລ້ວບໍ່ລະເຮືອນເພິ່ນຢູ່ໃສ? ບໍ່ທັນຮູ້ດອກ ບໍ່ທັນໄດ້ອັນນັ້ນ. ໂທຫາເພິ່ນໄດ້ຈັກໜ່ອຍ. ໄດ້ໂທຫາເພິ່ນເນາະ. ໄປເບິ່ງນຳກັນເດີທຸກຄົນເດີວ່າບ່າວສຸກຊິໄປຫາໃຜ. ໄປ ຊິພາເພິ່ນໄປມື້ນີ້. ມາກັບແມ່ຕາກ້ອງເລີຍ ເພິ່ນເຫງົາ ທຸກຄົນເອີຍ. ບໍ່ໄດ້ເຫງົາດອກ ມັນມາແດດ ມື້ນີ້ກໍພາເລາະຫາທ່ຽວແຫຼະ. ເຫງົາຕິ ບໍ່ວ່າ ເມຍເມືອປະ ໄປຫາຫຼິ້ນກັບສາວໄດ້ບາດນີ້. ໄປເລີຍແລ້ວ ບ້ານຄັກນະເນາະ. ໂອ້ ໂທຫາຄົນຈີນຄັກ. ບ້ານນີ້ກໍບ້ານໃຫຍ່ເດ້ທຸກຄົນເອີຍ. ໂທຫາເພິ່ນນາງເອີຍ ບໍ່ຮູ້ຈັກເຮືອນເພິ່ນທາງໃດ. ເພິ່ນວ່າຂີ່ໄປໃກ້ບ້ານ ແລ້ວກໍຂີ່ໄປຕາມທາງຄອນກຣີດເລີຍ ເພິ່ນວ່າ. ສະໜາມມັນນະ. ມັນນັ້ນແຫຼະຫວາ. ກໍໄດ້ນະ ແລ້ວກໍລ້ຽວຂວາ ຊິໄປຫາສາວນີ້ ລ້ຽວຂວາແລ້ວຫວາ. ກໍໄດ້ນີ້ບໍ່? ອັນນີ້ນະຫວາ. ບ້ານກໍຫຼັງບັກໃຫຍ່ເນາະ. ໂອ້ຍ ທຸກຄົນເອີຍ ທຸກຄົນໄປຫາຜູ້ສາວເດີມື້ນີ້. ຫາເມຍໃໝ່ເນາະ ເປັນຕົ້ນນະ. ຊິໄປ ໂອ້ຍ ທາງບ້ານເພິ່ນນີ້ຫຼາຍຊອຍອີ່ຫຼີນະເນາະ. ຫຼາຍແລ້ວເນາະ ມັນເປັນບ້ານໃຫຍ່ເດ້. ໂອ້ຍ ທາງຫຼາຍໝູ່ອີ່ຫຼີ. ເດ້ ນີ້ເຮືອນເພິ່ນ ເພິ່ນຢູ່ເຮືອນບໍ່ເດ້ເນາະ. ໂອ້ ໂຄດ ບ່ອນຈົນເລີຍມືດເລີຍເອີຍ. ບ່າວສຸກເຮັດຄັກ. ໂອ້ຍ ຕື່ນເຕັ້ນນະ. ອັນນີ້ບ້ານຫຼັງເຮືອນເພິ່ນ. ເພິ່ນຢູ່ເຮືອນບໍ່ເດ້ເນາະ. ເຂົ້າໄປເລີຍບໍ່ນາງ? ເຂົ້າໄປເລີຍຫັ້ນແຫຼະ. ຈອດຢູ່ນັ້ນເນາະ. ໂອ້ ລາວເບິ່ງນະ. ນີ້ເຮືອນສາວເນາະ. ພາບ່າວສຸກມາເບິ່ງ ໂທຫາເພິ່ນກ່ອນ. ຊົງຜົມ ຊົງຜົມ. ບ່າວສຸກກໍເສີມຫຼໍ່ໄວ້ລະ. ໂທຫາເບິ່ງຫັ້ນນະ ເອົາມາໜ້າຊື່ໃຫ້. ຕື່ນເຕັ້ນຫັ້ນນະ. ນີ້ເນາະເຮືອນເພິ່ນ. ທຸກຄົນເອີຍ ນີ້ລະເຮືອນບ່າວສຸກຊິມາຫຼິ້ນນຳ. ຮັລໂຫຼ ຢູ່ເຮືອນບໍ່ດີ? ຢູ່ ຢູ່. ຄືບໍ່ເຫັນໃຜ? ບ່າວສຸກມາຖ້າດົນແລ້ວ. ອີນາຍນອນໄປເລີຍ. ຢູ່ໃນໃສ? ຢູ່ໃນໜ້າເຮືອນເຈົ້ານີ້ແຫຼະ. ຫັ້ນເດ ຫັ້ນເດ ຫັ້ນເດສາວ. ອັນນັ້ນມັນນະ. ຫັ້ນແຫຼະ. ຖ້າເບິ່ງທຸກຄົນວ່າບ່າວສຸກພາມາຫາໃຜມື້ນີ້. ເຊີໄພ ເຊີໄພ ໃຫ້ FC ທາຍມາ. ຕອນນີ້ມານັ່ງໂດດ. ໄປ ເຂົ້າໄປຫາສາວ. ໂອ້ຍ ມາເທື່ອໃດກໍເຈັບໆ ປານນັ້ນ. ເດີນບາດເປັນຄັກນັ້ນ. ໂອ້ຍ ນີ້ທ່ຽວມາຄູ່ມື້ແລ້ວນີ້ນະ. ບໍ່ ຮູ້ແລ້ວວ່າຕິ. ຮູ້ເຮືອນແລ້ວ ທ່ຽວມາຄູ່ມື້. ໂອ້ຍ ເອົາໃໝ່ ຢຽບຂີ້ງົວ. ລາວລ້ຽງງົວນະເອີຍ. ເຂີນແຮງ ຈະຢຽບຂີ້ງົວ ຈົນມາແນມທາງເນາະ. ຫັ້ນເດ. ທຸກຄົນຈື່ບໍ່? ບໍ່ໄດ້ທຸກຄົນ. ທຸກຄົນຈື່ບໍ່ວ່າບ່າວສຸກມາຫາຜູ້ໃດນີ້? ຫັ້ນເດ ສາວຕຸກຕາເນາະ. ມາແລ້ວ ເຮົາມັນໂທຫາເຮົາ. ໂອ້ຍ ເຮົາມາຫາ ມາອີກແລ້ວ. ມື້ນີ້ມາຫາອີກ. ໂອ້ຍ ມານີ້ລະ ມາກໍຢຽບເລີຍ. ໂອ້ຍ ຂີ້ແຕກເລີຍ. ດີແຕ່ວ່າຢຽບຂີ້ ເພາະໄດ້ມັນໝານ. ແລ້ວເຂົ້າແລ້ວນ້ຳແລ້ວບໍ່ ສາວຕຸກຕານີ້? ແລ້ວແລ້ວ. ອັນເດ ເພິ່ນແລ້ວເຂົ້ານະ ບ່າວສຸກກໍແລ້ວລະ. ອັນນີ້ໄດ້ທຸກຄົນເລີຍ ບ່າວສຸກພາມາຫາສາວຕຸກຕາເດີມື້ນີ້. າມາຫາສາວຕຸກຕາ. ໂອ້ ສາວຕຸກຕາແຮ່ງເປັນຕາແພງເນາະມື້ນີ້ເນາະ. ເອົາເນາະທຸກຄົນ ນີ້ກະມາຮອດເຮືອນສາວຕຸກຕາແລ້ວເນາະ. ນີ້ກະຄືເຮືອນເພິ່ນ. ນີ້ ພໍ່ແມ່ໄປໃສເບິດ? ລາວອອກນາ. ພໍ່ແມ່ອອກນາ. ໂອ້ຍ ເພິ່ນບໍ່ໄດ້ອອກດອກມື້ນີ້ ເຮົາຊິມາຫຼິ້ນນຳເພິ່ນ. ພໍດີ ສາວຕຸກຕາເພິ່ນບໍ່ອອກມື້ນີ້ ເພາະວ່າບ່າວສຸກມາຫຼິ້ນນຳເນາະ. ໂດຍ. ບ່າວສຸກກໍບໍ່ໄດ້ຫຍັງມາຝາກມື້ນີ້. ໂອ້ຍ ບໍ່ໄດ້ມາດອກ ໄດ້ແຕ່ໃຈນີ້ແຫຼະເອົາມາ. ເອົາແຕ່ໃຈ. ເອົາແຕ່ໃຈເອົາມາ. ໂອ້ຍ ເອີຍ ໃສ່ຫຍັງມາຝາກ. ໂອ້ ມື້ໜ້າພຸ້ນແຫຼະ. ບໍ່ ມື້ໜ້າຊິມາຫາອີກບໍ່ນີ້? ເອີຍ ຈັກແຫຼະ ລົມກັບລາວ ກໍລາວໃຫ້ມາກໍມາແຫຼະ. ລາວບໍ່ໃຫ້ມາ ລາວກໍມາ. ມື້ນີ້ມັນ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ບໍ່ມີຫຍັງມາຝາກຫຍັງມື້ນີ້ຄັບ. ມາຫຼິ້ນຊື່ໆດອກ. ເພິ່ນບໍ່ມີຫຍັງມາຝາກມື້ນີ້ ເພິ່ນຟ້າວຢາກມາເດ້ ບໍ່ໄດ້ຊື້ອີ່ຫຍັງ. ເພິ່ນວ່າໄປ ໄປ ຟ້າວໄປ ເພິ່ນວ່າ. ມັນແດດມື້ນີ້ ນີ້ ກໍ ໂອ້ ມື້ນີ້ກໍແດດແຈ່ມຢູ່ທຸກຄົນເອີຍ. ມື້ວານນີ້ຝົນຕົກເບິດມື້ເນາະ ມື້ນີ້ເພາະວ່າແດດ. ຫຼາຍຄົນໄດ້ອັນວ່າ ອັນຈະໄດ້ເຟສລາວ ບໍ່ໃຫ້ດອກ. ບໍ່ ເອົາເອງເຮົາ. FC ວ່າ ໂອ້ຍ ຂໍເຟສສາວຕຸກຕາແດ່ ເພິ່ນວ່າ ໂອ້ຍ ບໍ່ໄດ້ໃຫ້ດອກເຮົາ. ເປັນຈັ່ງໃດສາວຕຸກຕາ ດຽວນີ້ກະມີຄົນແຊັດມາລົມນຳຢູ່ບໍ່? ກະມີຢູ່ເປັນບາງເທື່ອ. ມີຢູ່ເນາະ ແຕ່ກະມີຄົນຖືກໃຈລະບໍ່? ບໍ່ມີນະ. ບໍ່ທັນມີເນາະ. ຍັງ. ຫຼືວ່າຖືກໃຈແຕ່ບ່າວສຸກນີ້ບໍ່? ເອີຍ ບໍ່ນຳນັ້ນ. ມາພໍສອງສາມເທື່ອຖືກໃຈອີ່ນາຍ. ບໍ່? ໂອ້ຍ ຄັນວ່າຖືກໃຈນີ້ ບ່າວສຸກຊິທ່ຽວມາເລື້ອຍໆເດ້ນີ້. ທ່ຽວມາຫຼິ້ນເລີຍເຮົາ. ຄັນ ບໍ່ ຄັນເພິ່ນມານີ້ຊິໃຫ້ມາບໍ່? ໃຫ້ມາ. ແຕ່ຮູ້ຈັກປານນີ້ ມາຜູ້ດຽວກໍໄດ້ດອກ. ບໍ່? ເອີຍ ຊິມາຜູ້ດຽວອີກເດີບາດນີ້. ເທື່ອໜ້າເນາະ ຖ້າເພິ່ນໃຫ້ມາກໍເທື່ອໜ້າ ບ່າວສຸກເພິ່ນຊິມາອີກ ຖ້າເພິ່ນມີເວລາ. ມາຜູ້ດຽວເລີຍມັນ ໂອ້ຍ ໄອເຈັບຊາວ. ເພິ່ນກໍຊິມາອີກດອກ. ໂອ້ຍ ອີ່ນາຍ ນີ້ຜູ້ບ່າວໂທຫາ ອີ່ນາຍເອີຍ ຜູ້ບ່າວໂທຫາລາວ. ຜູ້ບ່າວໂທຫາ ໃຜເດ້ເນາະ ໂທມາເນາະ. ມື້ໜຶ່ງນີ້ກະຂໍໂທດນຳເນາະ ມີຄົນໂທເຂົ້າມາຫາ. ໂອ້ຍ ຜູ້ບ່າວໂທມາຫາເລີຍ ອີ່ນາຍ. ຜູ້ບ່າວໂທມາຫາ. ໂອ້ຍ ກໍຄົນໂສດເນາະ ກໍມີຜູ້ບ່າວແດ່ແຫຼະ. ໃຜຊິຄືບ່າວສຸກ ເມຍເພິ່ນກໍໜີປະ ແລ້ວກໍມາຫາເລາະລົມສາວໄດ້ບາດນີ້. ໂອ້ຍ ຫາຜູ້ໃໝ່ດອກເຮົາບໍ່ໄດ້. ຫາຜູ້ໃໝ່ບໍ່? ສາວຕຸກຕາແຮ່ງງາມກວ່າເມຍເຈົ້າຊະມາຈັກຫັ້ນ. ໂອ້ຍ ງາມຫັ້ນແຫຼະ. ງາມບໍ່? ໂອ້ ຖືກໃຈແລ້ວເຮົາ. ງາມກວ່າອີກເນາະ. ແຕ່ວ່າເພິ່ນຖືກໃຈບໍ່? ຢ້ານເພິ່ນບໍ່ຖືກໃຈ. ນີ້ ກໍຖາມເພິ່ນຕິ. ບໍ່ນາ ຊິຖາມ. ດຽວຂ້ອຍຊິຖາມໃຫ້ເອົາບໍ່? ບໍ່ນານະ. ໂອ້ຍ ຖ້າໂທລົມເອົາຜູ້ດຽວເຮົາພຸ້ນນະ. ບໍ່? ເປັນຈັ່ງໃດສາວຕຸກຕາ ຖືກໃຈບ່າວສຸກຢູ່ບໍ່? ກະເບິ່ງໆໄປກ່ອນ. ບໍ່ ເບິ່ງໆໄປກ່ອນ. ແຕ່ວ່າໄດ້ຢູ່ບໍ່? ສະເປັກຢູ່ບໍ່ແບບນີ້? ໂອ້ຍ ພໍໄດ້ຢູ່. ພໍໄດ້ຢູ່ເດີ. ນ້ອງຖືກໃຈໄດ້ແຕ່ທ່ຽວມາຫຼິ້ນນຳ. ບໍ່? ບ່າວສຸກນີ້ເພິ່ນຖືກໃຈແລ້ວໄດ໋ ບ່າວສຸກນີ້. ແຕ່ສາວຕຸກຕາເພິ່ນວ່າເບິ່ງໆກັນໄປກ່ອນເນາະ. ລົມນຳລາວແຫຼະມື້ນີ້. ຊິລົມນຳເພິ່ນ. ມື້ໜ້າພາລາວໄປອັນນັ້ນເນາະ. ໄປໃສ? ໄປຫຼິ້ນຢູ່ນອກ. ໄປຫຼິ້ນຢູ່ນອກ. ມານອກໃນເຮືອນມື້ນີ້ ພາໄປທາງອື່ນແລ້ວບັດນີ້. ຊິພາໄປເດດບໍ່? ບໍ່ໄດ້ເດດ ບໍ່ໄດ້ເດດດອກ. ພາສາວຕຸກຕາໄປ ໄປຫາຫຼິ້ນແຫຼະ. ໄປຫາຫຼິ້ນເນາະ. ເທື່ອນີ້ກໍມາເບິ່ງເຮືອນເບິ່ງຊານເພິ່ນກ່ອນ. ໂອ້ຍ ບໍ່ໄດ້ຮູ້ຈັກ. ໂອ້ ບໍ່ໄດ້ມາ ທ່ຽວມາ. ບໍ່ໄດ້ທ່ຽວມາໄດ້ເລີຍ ເພາະວ່າສາວຕຸກຕາເພິ່ນກໍແລ້ວວຽກແລ້ວງານແລ້ວເນາະ ຄືຊິບໍ່ໄດ້ໄປທາງໃດ. ບ່າວສຸກກໍຊິທ່ຽວມາເລື້ອຍໆແຫຼະບາດນີ້. ໄປທ່ຽວແລ້ວ ເຮົາມາຫຼິ້ນນຳສາວຕຸກຕາ. ເຈົ້າກໍລົມນຳເພິ່ນແດ່ຕິ. ເຂີນກັນບໍ່? ໂອ້ຍ ເຂີນແຫຼະນາງເອີຍ ບໍ່ໄດ້ອັນ ບໍ່ເຂີນ ມາງາມປານນີ້ ເຂີນອັນນັ້ນເຮົາ. ຈະບໍ່ຫາແນມໜ້າ ເວົ້ານຳກັນກໍແນມໜ້າກັນແຕ່ວ່າ. ເອີຍ ບໍ່ນາ. ຈັກໜ້ອຍຈັ່ງເມືອເນາະ. ຈັກໜ້ອຍບໍ່ແລ້ວມາ. ໂອ້ຍ ຫຼືວ່າບໍ່ທັນຢາກເມືອບໍ່? ໂອ້ຍ ມາບໍ່ໄກໆ ປັບໜ້ອຍກໍເມືອ. ສາວຕຸກຕາດຽວນີ້ເພິ່ນກໍວ່າເພິ່ນມີຄົນລົມແລ້ວເນາະ ຄືຊິຫຼາຍຢູ່ດອກເນາະ. ກໍມີເຮົາກໍຍັງໄກຢູ່ດອກ. ຄືຊິຫຼາຍຢູ່ດອກຄົນລົມເພິ່ນ. ເຮົາເອົາເບີເພິ່ນແລ້ວ ເຮົາບໍ່ໂທດອກທາງເຟສເຮົາ. ບໍ່ ໂທເບີເພິ່ນແລ້ວ. ຊິເອົາເບີເພິ່ນບໍ່ນີ້? ເອົາເບີແລ້ວ ສົນ. ເພາະວ່າບ່າວສຸກເພິ່ນທັນລະໄດ້ເບີ ທັນລະໄດ້ເບີທາງຕິດຕໍ່ເນາະ. ໂອ້ຍ ມີແຕ່ຕິດຕໍ່ມາຜ່ານໃນອັນນີ້ ບັດນີ້ລົມເອງແລ້ວບັດນີ້. ບໍ່ ຊິລົມເອງບໍ່ບາດນີ້? ລົມເອງເອົາແຫຼະ. ເພາະວ່າຕອນມື້ນັ້ນກັນ ອອກ ໄປຫາເພິ່ນຢູ່ນາເນາະ. ມື້ນັ້ນເພິ່ນອອກໄປມັດເຂົ້າ ແລ້ວມື້ນີ້ເພິ່ນແລ້ວເຂົ້າແລ້ວນ້ຳ ແລ້ວເພິ່ນກະມາຢູ່ເຮືອນ ກະເດ້ ບ່າວສຸກກະໄດ້ມາເຫັນເຮືອນເຫັນຊານເພິ່ນລະ. ແຕ່ເພິ່ນກະລົມກັນໄປກ່ອນແມ່ນບໍ່? ເອີ ລົມໄປກ່ອນເລີຍ. ເອີ ສາວຕຸກຕາເພິ່ນກະວ່າລົມກັນໄປກ່ອນ ສາວຕຸກຕາເພິ່ນກະວ່າລົມກັນໄປກ່ອນເນາະ ເບິ່ງກັນໄປກ່ອນ. ລົມໄປກ່ອນແຫຼະ. ຈັກລາວຊິປະບໍ່ປະກັບເມຍລາວ. ເອີ ເບິ່ງ ລົມໄປກ່ອນ. ເອີ ແມ່ນຫັ້ນແຫຼະ. ເອີ ບໍ່ໄດ້ຢູ່ນຳກັນດອກ ຢູ່ໃຜຢູ່ມັນ. ບໍ່ໄດ້ຕິດຕໍ່ ມີແຕ່ວ່າ ມີແຕ່ວ່າບໍ່ໄດ້ຢູ່ນຳກັນເນາະ. ເອີ ຈັກປະບໍ່ປະ ໃຜຊິຟ້າວໃຈຮ້ອນ. ໂອ້ຍ ປະກໍບໍ່ໄດ້ຍາກດອກ ເຮົາເລາະຫຼິ້ນແຕ່ນີ້ແຫຼະ. ບໍ່ ບໍ່ຍາກແຫຼະ ເຈົ້າ ບໍ່ ສາວຕຸກຕາລາວບໍ່ທັນ ຍັງເປັນຜູ້ສາວຢູ່ເນາະ ແລ້ວກໍເບິ່ງກັນໄປກ່ອນແຫຼະ. ເອີ ເຮົາກໍມາຫຼິ້ນມາທຳຄວາມຮູ້ຈັກຊື່ດອກ ອັນນີ້ຫັ້ນ. ບໍ່ ເອີ ແມ່ນຊິມາອອກມາເອົາກັນເລີຍ. ວ້າຍ ຢ້ານວ່າໃຈຮ້ອນຢາກໄດ້ໂລດ ມັນນາ. ພວກເຈົ້າກະເອົາເຟສເອົາລາຍກັນໄວ້. ເອີ ເອົາເບີລາວແລ້ວ. ບໍ່ ໂທຫຼິ້ນນຳລາວ. ເອີ ພໍໄດ້ໂທຫຼິ້ນໂທລົມກັນເລີຍ ແລ້ວແຕ່ເຈົ້າແຫຼະເນາະ. ເອີຍ ບັດນີ້ອັນຮູ້ຈັກເພື່ອນ ບັດນີ້ມາຜູ້ດຽວແລ້ວເຮົາ. ບໍ່ ເອີຍ ບໍ່ໄດ້ສົນດອກ. ຖາມລາວເບິ່ງ ລາວຊິໃຫ້ມາບໍ່ລະ? ໂອ້ ເຮົາມາຫຼິ້ນນຳກໍໄດ້ ຊິບໍ່ໃຫ້ມາ. ຈັ່ງວ່າ ເອີ ຖ້າລາວມາຜູ້ດຽວນີ້ຊິໃຫ້ມາບໍ່? ມາໂລດ. ອັນນີ້ ເຂົ້າທາງແລ້ວນະເອີຍ ເຂົ້າທາງແລ້ວເນາະ ບັດນີ້ເນາະ. ມາອີກແລ້ວເດືອນນີ້. ຮະ? ບໍ່ ມາແລ້ວ ມາອີກແລ້ວ ຮູ້ຈັກເພື່ອນ. ໂອ້ຍ ບໍ່ແມ່ນຂອງໄກໄດ໋ນີ້. ບ່າວສຸກເພິ່ນວ່າເພິ່ນຊິມາອີກໄດ໋ມື້ແລງນີ້ເນາະ. ໂອ້ຍ ມາບໍ່ໃຫ້ນາຍນີ້ມານຳດອກມື້ແລງ. ເອີ ຊິມາຜູ້ດຽວ ໂອ້ ຂະໜາດເນາະ. ເອີຍ ແຕ່ມາຫຼິ້ນຈະໄປໄດ້. ເອີ ບ່າວສຸກເພິ່ນຊິມາຄູ່ມື້ແລ້ວບໍ ຈັ່ງຊີ້ ສາວຕຸກຕາກໍຊິໃຫ້ມາຢູ່ບໍ່ ມາຄູ່ມື້ນີ້? ມາໂລດແຫຼະ. ບໍ່ ເອີຍ ລາວເປີດທາງໃຫ້ນາງເອີຍ. ເປີດທາງໃຫ້ໂລດເນາະ. ໂດຍ. ເພິ່ນກໍທ່ຽວມາຄູ່ມື້ແຫຼະ ບ່າວສຸກນີ້ເພິ່ນເວົ້າຈັ່ງຊີ້ ຈັກໜ້ອຍຈັ່ງເມືອເນາະ. ເອີ ຊິເມືອກໍ ເອີ ໃຫ້ລາວເອົາເບີໃຫ້ ເອົາເບີໃຫ້. ເອີ ເອີຍ ຂາດຂະໜາດເນາະ. ເອີ ເອົາເບີແລ້ວ ແນມໜ້າຜູ້ສາວນີ້ຕິ. ໂອ້ ເຂີນນາງເອີຍ ເຂີນ. ບ່າວສຸກ ບ່າວສຸກເຂີນສາວຕຸກຕາ ອັນນີ້. ເອີ ອັນນີ້ນຳເບີລາວ. ໂທລົມກັນ. ເອີ ໄດ້ເບີລະ. ເອີ ວ່າງມື້ໃດກະໄປຫຼິ້ນນຳກັນ. ຂ້ອຍກໍຊິບໍ່ໄດ້ມານຳເຈົ້າຄູ່ເທື່ອດອກ ຄັນວ່າເຈົ້າຊິທ່ຽວມາເລື້ອຍໆ. ເອີ ເມືອແລ້ວ ບັດນີ້ມື້ແລງມາຫຼິ້ນອີກນະ. ບໍ່ ເອີ.